ປ້ອງກັນຄວາມສະຫງົບແຂວງອັດຕະປື ກຽມຄວາມພ້ອມໃນການຈັດສັນຄວາມເປັນລະບຽບຮຽບຮ້ອຍການສັນຈອນໃນໄລຍະບຸນປີໃໝ່ລາວ. ບຸນປີໃໝ່ລາວ ຫຼື ບຸນສົງການປີນີ້, ເຈົ້າໜ້າທີ່ກຳລັງປ້ອງກັນຄວາມສະຫງົບແຂວງອັດຕະປື ໄດ້ກະກຽມດ້ານຄວາມພ້ອມ, ຈັດກອງກຳລັງຮັບຜິດຊອບປະຈຳທີ່ ແລະ ເຄື່ອນທີ່ ເພື່ອປະຈຳການຢູ່ຈຸດຕ່າງໆທີ່ມີຄວາມສ່ຽງເກີດອຸບັດຕິເຫດ, ພ້ອມຈະມີການກວດຈັບຄວາມໄວ ແລະ ທາດເຫຼົ້າຕາມສາຍທາງ ເພື່ອຄວາມປອດໄພຂອງການໃຊ້ລົດໃຊ້ຖະໜົນຂອງພໍ່ແມ່ປະຊາຊົນ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ. ເມື່ອວັນທີ 10 ເມສາ 2025 ກອງບັນຊາການປ້ອງກັນຄວາມສະຫງົບແຂວງ ພັນໂທ ບຸນເລີດ ແກ້ວພຸດທະວົງ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງອັດຕະປື ໄດ້ໃຫ້ທິດຊີ້ນຳຕໍ່ນາຍ ແລະ ພົນຕຳຫຼວດວ່າ ໃນໂອກາດປີໃໝ່ລາວປີນີ້ ເພື່ອຮັບປະກັນເຮັດໃຫ້ການສັນຈອນໄປມາຕາມເສັ້ນທາງມີຄວາມເປັນລະບຽບຮຽບຮ້ອຍ, ສະດວກ ແລະ ປອດໄພດີ, ທາງເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງ ໄດ້ວາງແຜນຈັດກຳລັງຕຳຫຼວດປະຈຳຢູ່ຕາມຈຸດປ້ອມຍາມ, ຕາມສາຍທາງ ແລະ ຢູ່ຕາມສະຖານທີ່ຈັດກິດຈະກຳຕ່າງໆທົ່ວແຂວງ. ໃນນີ້ຈະເນັ້ນໜ້າວຽກຕົ້ນຕໍຄື ວຽກງານໂຄສະນາໂດຍນຳໃຊ້ລົດກະບະຕິດເຄື່ອງສຽງ ເພື່ອກ່າວໂຄສະນາເຜີຍແຜ່ຄຳສັ່ງ, ຄຳແນະນຳກົດລະບຽບ ແລະ ຫຼັກການຂັບຂີ່ປອດໄພຕ່າງໆ ໃຫ້ມວນຊົນຮັບຮູ້ຢ່າງກວ້າງຂວາງ. ວຽກງານການຄວບຄຸມລະບາຍການສັນຈອນ, ອຳນວຍຄວາມສະດວກຕໍ່ຜູ້ໃຊ້ລົດໃຊ້ຖະໜົນ, ຈະເນັ້ນວຽກງານເລາະຈັດສັນສາຍທາງ ເພື່ອບໍ່ໃຫ້ມີລົດຈອດຜິດຈຸດ, ກີດຂວາງການສັນຈອນ, ວຽກງານຕັ້ງຈຸດກວດກາການສັນຈອນ ແລະ ເຮັດວຽກບັງຄັບໃຊ້ກົດໝາຍ, ໂດຍສະເພາະຈັບຄວາມໄວ ແລະ ກວດກາທາດເຫຼົ້າ, ວຽກງານປະຈຳການ 24 ຊົ່ວໂມງ. ຖ້າມີກໍລະນີເກີດອຸບັດຕິເຫດຢູ່ບ່ອນໃດ ກໍຈະໄປແກ້ໄຂແບບວ່ອງໄວທັນການ. ພັນໂທ ບຸນເລີດ ແກ້ວພຸດທະວົງ ຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນ ຜູ້ໃຊ້ລົດໃຊ້ຖະໜົນ ຈົ່ງພ້ອມກັນເປັນເຈົ້າການໃນການຮັກສາຄວາມເປັນລະບຽບຮຽບຮ້ອຍ, ເປັນເຈົ້າການໃນການປະຕິບັດກົດລະບຽບຈະລາຈອນໃຫ້ເຂັ້ມງວດ ເພື່ອຫຼີກລ່ຽງການເກີດອຸບັດຕິເຫດ, ຄວາມບໍ່ເປັນລະບຽບຮຽບຮ້ອຍຕາມທ້ອງຖະໜົນ, ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ດ້ວຍຄວາມເບີກບານມ່ວນຊື່ນ.